ດັ່ງນັ້ນທຸກປີກໍຕ້ອງເຮັດບຸນ ເຂົ້າພັນສາອອກພັນສາ ພະຍານາກກໍມາຟັງທຳ. ແຕ່ຄົນຄູ່ມື້ນີ້ ມັນບໍ່ມີສິນມີທຳແລ້ວ ມັນຂີ້ໂຫດສາມານແລ້ວ ພະຍານາກລົງໂທດ. ຂໍໂທດເດີພີ່ນ້ອງຄົນລາວເອີຍ ຂ້ອຍກໍເຫັນໃຈພວກເຈົ້າຢູ່ດອກ ແຕ່ພວກເຈົ້າບາບຫຼາຍເດ້ ພວກເຈົ້າສ້າງບາບສ້າງກຳຫຼາຍ ໃຈພວກເຈົ້າສາມານຫຼາຍ ມັນກໍເລີຍເປັນແບບນີ້. ຖ້າວ່າຜູ້ໃດບໍ່ສາມານຫັ້ນນະ ອາດຈະລອດເດີພີ່ນ້ອງເອີຍ ອາດຈະລອດ ນ້ຳແຂງຕົກໃສ່ກໍບໍ່ຕາຍດອກ ເຮືອນບໍ່ລຸດອກ. ແຕ່ວ່າເປັນຫຍັງຈັ່ງເປັນເວລານີ້? ເພາະວ່າເພິ່ນຮ້າຍເດ້ ເພິ່ນບໍ່ທຳມະດາເດ້ ເພິ່ນບໍ່ຫຼິ້ນນ້ຳທຳມະດາເດ້ ເພິ່ນຟາດແຮງໃດ໋ຄັ້ງນີ້ໃດ໋ ເພິ່ນເຕືອນສະຕິໃດ໋ ເຕືອນສະຕິພວກເຈົ້າ. ຄັນພວກເຈົ້າຢາກເຊື່ອກໍເຊື່ອ ພວກເຈົ້າບໍ່ຢາກເຊື່ອກໍຢ່າ ເພິ່ນເຕືອນສະຕິ. ອັນນີ້ທາງປັນຍາເດີ ທາງສິນທາງທຳເດີ ແລ້ວກະທັງອັນນະ ການຕັກເຕືອນອັນນີ້ ເປັນການຕັກເຕືອນທາງອ້ອມ ການເວົ້າທາງອ້ອມ ການອະທິບາຍທາງອ້ອມ ໃຫ້ຢຸດຊະ ຢຸດຊະການເຂັ່ນຂ້າຮາວີ ຢຸດຊະໄປສົ່ງເສີມຄົນບໍ່ດີຫັ້ນນະ. ຜູ້ໃດຄົນບໍ່ດີຫັ້ນນະ ມັນຈະມີອັນເປັນໄປເບິດ ມັນຢູ່ໃນບັນຊີເພິ່ນໝົດແລ້ວພີ່ນ້ອງ. ສະບາຍດີຄຳພອນ ເປັນແນວໃດ ເສຍຫາຍໜັກບໍ່? ກະສົງສານຢູ່ດອກ ຄົນທຸກຄົນຍາກຫັ້ນ ທັງຮ້ອງທັງໄຫ້ ລົດກະເພ ເຮືອນກະເພ ວຽງຈັນເດີ ວຽງຈັນເດີ ທີ່ເຮັດບາບກວ່າໝູ່ນັ້ນນະ ແມ່ນໃນວຽງຈັນເດ້ ອຳນາດຢູ່ວຽງຈັນ ບ່ອນອື່ນນີ້ບໍ່ເປັນປານໃດດອກ ມີແຕ່ວຽງຈັນເທົ່ານັ້ນ. ວຽງຈັນຊິລົ້ມໄດ໋ພີ່ນ້ອງເອີຍ ຊິກາຍເປັນເມືອງໜອງຫານເດ້ພີ່ນ້ອງເອີຍ. ຟັງເອົາເດີ ມັນອາດຈະຕົກໄດ໋ ບາງເທື່ອທອງລຸນຕາຍບັດແລ້ວກໍບໍ່ຈັກຫັ້ນນະ. ອັນນີ້ເຕືອນສະຕິ ມັນເຕືອນສະຕິແລ້ວ ເຕືອນສະຕິແລ້ວ. ໃຄແຕ່ວ່າບໍ່ມີຄົນຕາຍຕິ. ຖືວ່າໄປເຮັດບຸນຊະໄປ. ຢຸດຊະ ຢຸດເຊົາຄວາມຊົ່ວຊະ ຢຸດຄິດຊົ່ວຊະ ຢຸດສາມານຊະ ຢຸດໄລ່ລ່າຜູ້ນັ້ນ ຢຸດໄລ່ລ່າຜູ້ນີ້ ດ່າຜູ້ນັ້ນ ດ່າຜູ້ນີ້ ຫາເລື່ອງໃສ່ຜູ້ນັ້ນ ຫາເລື່ອງໃສ່ຜູ້ນີ້ ດ່າຊ້າງສາມຫົວ. ເອົາ ສາທຸເດີ ຜູ້ໃດດ່າຊ້າງສາມຫົວກັບຜູ້ໃດດ່າພະລາຈັກລາວຫັ້ນນະ ຜູ້ໃດດ່າຄົນລາວນອກຫັ້ນນະ ໃຫ້ມັນມີອັນເປັນໄປ ໃຫ້ພະຍານາກເອົາໄປຊະ. ຂ້າພະເຈົ້າຊິບໍ່ອ້ອນວອນເພິ່ນເດີໂຕນີ້ນະ ແຕ່ຂ້າພະເຈົ້າອ້ອນວອນຕັ້ງແຕ່ຄົນດີ ຄົນດີຫັ້ນຫາກຈົ່ງໄວ້ ຈົ່ງໄວ້ສ້າງສາທີຫຼັງ ເຖິງເຮືອນຊິເພໄປ ລົດຊິເພໄປກໍບໍ່ເປັນຫຍັງເດີລູກຫຼານເດີ. ສ້າງເອົາໃໝ່ ຫາເອົາໃໝ່ເດີ. ໃຫ້ເພິ່ນເຕືອນໃຈເຮົາແລ້ວ. ແນວໃດກໍໄປເຮັດບຸນເຮັດທານຊະ ຖືວ່າເຄາະກຳເວນອັນນັ້ນມັນມາແລ້ວ. ເປັນເຄາະເປັນກຳແລ້ວ. ພວກເຈົ້າກິນນ້ຳສາບານຫັ້ນນະ ສ່ວນຫຼາຍກໍແມ່ນພວກເຈົ້າພວກນາຍແຫຼະ ມັນຊິຕາຍເປັນຝູງປານຫ້າກ້ອນພວກນີ້ນະ ມັນຊິຕາຍປານພະຍາອິນຊີເຮັດນັ້ນແຫຼະ. ດຽວນີ້ພະຍາອິນຊີເພິ່ນໄດ້ຍິນແລ້ວ ພະຍານາກຮ້ອງແລ້ວ. ພະຍານາກຮ້ອງວ່າ ພະຍາອິນຊີເອີຍ ແລ້ວໄວໆເດີ ກັບຕາເວັນອອກກາງຫັ້ນນະ ມາໄວໆ ພະຍາອິນຊີນະ. ພະຍາອິນຊີນີ້ບໍ່ເວົ້າຫຼາຍເລື່ອງ ພະຍາອິນຊີນີ້ ຫຍຸມມາໂລດ ຫຍຸມມາເພິ່ນເທື່ອ 40-50 ຄົນໄປໂລດ. ດຽວນີ້ພະຍາອິນຊີໄດ້ຍິນແລ້ວ ໄດ້ຍິນຄຳຮ້ອງແລ້ວພີ່ນ້ອງ ໄດ້ຮັບຄຳຮ້ອງແລ້ວວ່າ ດຽວຊິມາ. ພະຍາອິນຊີໃດ ແຕ່ພະຍານາກທົນບໍ່ໄຫວ ຟາດກ່ອນພະຍານາກນີ້ນະ. ເຢັດແມ່ມຶງວ່າ ພວກນີ້ນະ ສ່ວນຫຼາຍກໍພວກຢູ່ວຽງຈັນນີ້ແຫຼະ. ມັນຢູ່ເມືອງຫຼວງນີ້ແຫຼະ ມັນໝິ່ນປະໝາດ ໝິ່ນປະໝາດຊາດຄຸນນີ້ນະ ສອນມັນຢູ່ນີ້ແຫຼະ ບໍ່ທັນເອົາບ່ອນອື່ນ. ເອົາວຽງຈັນນີ້ແຫຼະ ເມືອງຕົວຢ່າງນີ້ແຫຼະ. ເມືອງຄຳສັ່ງກໍຢູ່ວຽງຈັນ ຄຳສາບກໍຢູ່ວຽງຈັນ ຄຳແຊ່ງກໍຢູ່ວຽງຈັນ ຄຳສາບານກໍຢູ່ວຽງຈັນ. ດັ່ງນັ້ນວຽງຈັນຈະຕ້ອງເກີດໄພພິບັດ. ຍັງອີກ ຍັງບໍ່ທັນໝົດ ຍັງບໍ່ທັນໝົດ. ຂ້າພະເຈົ້າຊິບອກຕອນໃດເດີ ຕອນມັນຊິເປັນຂ້າພະເຈົ້າຊິບອກ ເພາະວ່າຂ້າພະເຈົ້າມີຄວາມຮູ້ສຶກຢູ່ໃນໂຕນີ້ແຫຼະ. ຮູ້ສຶກວ່າເພິ່ນມາບອກມາເຕືອນຢູ່ ຮູ້ສຶກ. ຄັນຊັ້ນຂ້າພະເຈົ້າບໍ່ເອົາມາເວົ້າດອກ. ເພາະຂ້າພະເຈົ້າເວົ້າໄປແລ້ວ 2-3 ອາທິດແລ້ວ. ໄດ້ຍິນແລ້ວບໍ່ ຂ້າພະເຈົ້າເວົ້າວ່າ ພະຍານາກຮ້າຍແລ້ວເດີນະ? ແລ້ວຂ້າພະເຈົ້າແຕ່ງເພງອອກໄປກ່ອນ ພວກທ່ານໄດ້ຍິນບໍ່? ຕໍ່ໄປນີ້ຊິຟາດແຮງໃດ໋ ຍົນຊິຕົກເປັນຝູງໃດ໋ ຊິປານນົກຢູ່ທ້ອງຟ້າຕົກລົງຕາຍອຸຍຸເຍາະໃດ໋ ພີ່ນ້ອງເອີຍ. ປານນັ້ນພຸ້ນໃດ໋ ແຜ່ນດິນຊິລົ້ມລົງໃດ໋ ພີ່ນ້ອງເອີຍ. ມັນຊິກາຍເປັນໜອງລົ້ມເດີ. ບຶງທາດຫຼວງນັ້ນຊິຫຼຸບລົງໄປ. ດັ່ງນັ້ນບໍ່ດົນ ບໍ່ດົນມັນຊິມີແນວມາເດັດດອກມະນຸດ. ຂໍແຕ່ໃຫ້ພວກເຮົາສາມັກຄີກັນ, ຂໍໃຫ້ພວກເຮົານີ້ເຊື່ອກັນ, ຂໍໃຫ້ພວກເຮົານີ້ຟັງກັນ. ມື້ນີ້ວັນທີ 23 ມີນາ, ຜູ້ໃດທີ່ສະເຫຼີມສະຫຼອງວັນທີ 23 ມີນາຢູ່ສະຫະລັດອາເມລິກາ, ຢູ່ທົ່ວໂລກ, ຢູ່ຝຣັ່ງເສດ, ຢູ່ການາດາ, ຂໍໃຫ້ພວກທ່ານຈົ່ງເຂັ້ມແຂງ ແລະ ມີເຫື່ອມີແຮງ, ມີສຸຂະພາບເຂັ້ມແຂງເບິດທຸກກຸ່ມທຸກຝ່າຍເດີພີ່ນ້ອງເດີ. ວັນທີ 23 ມີນາ ເປັນວັນກອງທັບແຫ່ງຊາດຂອງພະອານາຈັກລາວ, ດວງວິນຍານຂອງບັນພະບຸລຸດທີ່ສູ້ເພື່ອປົກປ້ອງແຜ່ນດິນນີ້, ເຂົາເຈົ້າໄດ້ລຸກຂຶ້ນມາ, ໄດ້ມາຮ້ອງຫາພະຍານາກ. ພະຍານາກຮັບຮູ້ແລ້ວ ຈຶ່ງຟາດງວງຟາດງາໃສ່ພວກນີ້ນັ້ນ, ຟາດຫາງໃສ່ພວກນີ້ນະ, ເຕືອນມັນ, ມັນຢ່າທະເຍີທະຍານ, ມັນຊິມີປະໝາດຕໍ່ໄປ, ມັນຢ່າໜ້າດ້ານໜ້າມຶນຕໍ່ໄປ. ນີ້ ດັ່ງນັ້ນພະຍານາກຮ້າຍ ຮ້າຍສຸດເດ້. ຈະເອົາຈິງເດີ ບາດນີ້ເອົາຈິງແທ້ໆໃດ໋, ບໍ່ແມ່ນເວົ້າຫຼິ້ນໃດ໋ພີ່ນ້ອງ. ຜູ້ໃດຄິດວ່າເວົ້າຫຼິ້ນກໍສຸດແລ້ວແຕ່. ພວກບໍ່ເຊື່ອນັ້ນແຫຼະ, ພວກນັ້ນແຫຼະຊິໄປກ່ອນໝູ່ນະ, ຕາຍກ່ອນໝູ່ພວກນັ້ນນະ ພີ່ນ້ອງ. ເພາະວ່າພວກໜ້າດ້ານໜ້າມຶນຕ້ອງຕາຍກ່ອນໝູ່. ພວກທ່ານໄດ້ຍິນບໍ່ ຂ້າພະເຈົ້າເວົ້າເລື່ອງພະຍານາກມານີ້ນະ? ບາງຄົນກໍບໍ່ໄດ້ຍິນວ່າເວົ້າຫຼິ້ນເຮັດຫຼິ້ນແມ່ນບໍ່ລະ? ແນ່ນອນ ພະຈັກລາວກັບມາແນ່ນອນພີ່ນ້ອງ. ເໝືອນດັ່ງປະຊາຊົນອີຣານ, ປະຊາຊົນອີຣານເປັນຫຍັງເຂົາຈັ່ງດີອົກດີໃຈ? ອາເມລິກາຖິ້ມລະເບີດໃສ່ປະເທດເຂົາ ເປັນຫຍັງເຂົາດີອົກດີໃຈ? ອາເມລິກາຂ້າພວກຜະເດັດການຢູ່ໃນອີຣານ, ຊາວອີຣານນອກປະເທດເປັນຫຼາຍລ້ານຄົນ ຟ້ອນລຳວົງ ເສບດົນຕີ ຮ້ອງເພງ ປຸກລະດົມ ຮ້ອງໂຮໂອສັງກະ. ລາວນອກເຮົາຊິມີໂອກາດຮ້ອງລຳທຳເພງຢູ່ແບບນີ້ຢູ່ບໍ່? ມີ ມີພີ່ນ້ອງ. ຖິ່ນກາຂາວ ຟັງຖິ່ນກາຂາວ ຊ້າງພັບຫູ ງູແລບລີ້ນ ໝາກນ້ຳເຕົ້າພູຂຶ້ນດັ່ງສະໂນ. ໃກ້ຊິມາແລ້ວເດີພີ່ນ້ອງເດີ. ພະຍາທຳ ພະຍາມິກະລາດທຳນັ້ນ ໄດ້ມາບອກແລ້ວ ໄດ້ມາຫາພວກເຮົາແລ້ວ ຫາຄົນລາວແຫຼະ ແຕ່ຄົນລາວນັ້ນບໍ່ສົນໃຈ. ເພິ່ນມາບອກກໍບໍ່ສົນໃຈ ມີແຕ່ຢາກຂ້າຢາກແກງ ມີແຕ່ໄລ່ລ່າ. 50 ປີຜ່ານມາມີແຕ່ໄລ່ລ່າ ມີແຕ່ຄວາມຄຽດແຄ້ນ ບອກຍາມໃດກໍຄຽດແຄ້ນ ອ້າງໃສ່ແຕ່ລະເບີດ ອ້າງໃສ່ນັ້ນໃສ່ນີ້ ກຽດຊັງພະເຈົ້າແຜ່ນດິນ ກຽດຊັງພະລາຊາ ແຕ່ກຽດຊັງພະລາຊາ ບັດພະລາຊາບ້ານພີ່ເມືອງນ້ອງມາໂລດ ເປັນແນວໃດລະ? ເປັນແນວໃດ? ພະລາຊາບ້ານພີ່ເມືອງນ້ອງເພິ່ນມີບາລະມີໃດ ເພິ່ນມີບາລະມີໃດ ປົກປ້ອງບ້ານເພິ່ນ ແຕ່ເຈົ້ານີ້ບໍ່ມີພະລາຊາ ເຈົ້າບໍ່ມີພະລາຊາ ບັດນີ້ພະລາຊາທີ່ເພິ່ນລົ້ມຫາຍຕາຍໄປ ເພິ່ນກໍຄຽດ ເພິ່ນກໍໄປນົບໄປໄຫວ້ໃຫ້ພະຍານາກເດ້ ລົງໂທດມັນຊະ. ໜຶ່ງ ຂ້າພະເຈົ້າໝາຍຫົວໃຫ້ເພິ່ນແລ້ວ ບັນຊີໂນດໄວ້ແລ້ວ ບັກທອງລຸນ ບັກຄຳໄຕກໍຕາຍໄປແລ້ວ ເອົາບັກສອນໄຊແທນ ບັກໄກສອນຕາຍໄປແລ້ວ ກໍເອົາບັກໄຊສົມພອນແທນ. ນີ້ແຫຼະ ແລ້ວຍັງມີບັກອັນ ບຸນຍັງ ວໍລະຈິດ ຍັງມີບັກສົມສະຫວາດ ເລັງສະຫວັດ ຍັງມີອີກຫຼາຍໆບັກ ຈົດບັນຊີໃຫ້ເພິ່ນເບິດແລ້ວ. ພວກບັກຈຸມາຫຼອກຈຸມາລີໝູ່ນີ້ ຈົດເບິດແລ້ວ ເຂົ້າບັນຊີເພິ່ນເບິດແລ້ວ. ເພິ່ນຊິມາເກັບບັນຊີທີຫຼັງ. ນີ້ ອັນນີ້ເຕືອນສະຕິພີ່ນ້ອງ ໃຫ້ພີ່ນ້ອງໃສ່ໃຈໄວ້ໂລດ. ເວົ້າມາຫຼາຍມື້ແມ່ນ ແຕ່ຄົນນັ້ນອາດຈະບໍ່ໃສ່ໃຈວ່າ ບໍ່ມີ ບໍ່ເປັນ ພ ພະຍານາກຮ້າຍກໍຊິມີຫຍັງ. ເຂົາຊິວ່າຈັ່ງຊັ້ນ. ແຕ່ລອງເບິ່ງດູລະບາດນີ້ນະ ເຈົ້າຫ້າມຢູ່ໄດ້ບໍ່ລະ? ເຈົ້າຫ້າມໄດ້ບໍ່? ບໍ່ໄດ້. ຫ້າມຟ້າ ຫ້າມຝົນ ຫ້າມເທວະດາ ຫ້າມພະຍາອິນ ພະຍາພົມບໍ່ໄດ້ດອກ. ແຕ່ວ່າອາວຸດຂອງພະຍານາກ ອາວຸດຂອງພະຍາຄຸດ ອາວຸດຂອງພະຍາອິນຊີແມ່ນຫຍັງ? ແທນລູກລະເບີດແມ່ນຫຍັງ? ຂອງເພິ່ນນະແມ່ນຫຍັງ? ແມ່ນຟ້າຜ່າໃດ໋ ຟ້າມາໄລກັນໃດ໋ ຟ້າມະຈຸລາດໃດ໋ພີ່ນ້ອງ. ຟ້າມະຈຸລາດລະຊິຜ່າກະດັບກະບານຫົວບັກທອງລຸນໂລດໃດ໋. ບໍ່ແມ່ນຜ່າບ່ອນອື່ນ ຜ່າຫົວບັກທອງລຸນຜູ້ດຽວນັ້ນແຫຼະ ເປ້ງລົງເລີຍ ກະບານແຕກເລີຍໃດ໋. ພີ່ນ້ອງຟັງ ບັກນີ້ຂວງກວ່າໝູ່ ຂວງກວ່າໝູ່ໃນໝູ່ພວກລາວແດງຫັ້ນນະ. ບັກນີ້ຂວງກວ່າໝູ່ ບັກທອງລຸນນີ້ນະ ມັນຊິຜ່າກະບານຫົວບັກທອງລຸນກັບເມຍມັນນັ້ນແຫຼະ ບໍ່ແມ່ນຜ່າຜູ້ອື່ນພີ່ນ້ອງ. ຖ້າເບິ່ງ ໃຫ້ພວກເຈົ້າຄິດເອົາ ບໍ່ວິທີໃດກໍວິທີໜຶ່ງ ຊັກແງກໆໄປໂລດ. ຢູ່ບໍ່ຢູ່ກໍຊັກໄປໂລດນະ. ຟ້າຊິຜ່າຢູ່ສະຫວັນນະເຂດ ມັນກໍຊັກຢູ່ວຽງຈັນພຸ້ນນະ ບັກນີ້ນະ. ຖ້າເບິ່ງເດີ ຟ້າຊິຜ່າຢູ່ອາເມລິກາ ຢູ່ໃສກໍຢ່າ ແຕ່ບັກທອງລຸນຢູ່ເມືອງລາວຕາຍພີ່ນ້ອງ. ເລື່ອງມັນເປັນຈັ່ງຊີ້. ດັ່ງນັ້ນພີ່ນ້ອງ ຍຸກນີ້ສະໄໝນີ້ນະ ຍຸກພວກຫູໜວກຕາບອດ ເຂົາປິດຂ່າວ ປະຊາຊົນລາວມືດບອດ ບໍ່ໄດ້ຂ່າວຕ່າງປະເທດ ອາເມລິກາຕາຍແລ້ວ ໝົດແລ້ວ ລົ້ມຈົມແລ້ວວ່າຊັ້ນ. ເພິ່ນໂຄສະນາກັນຢູ່ເມືອງລາວ ໂຊວຽດເກັ່ງ ຣັດເຊຍເກັ່ງ ຈີນເກັ່ງ ເພິ່ນວ່າ. ຄົນໄທບາງຄົນກໍຕາຍແລ້ວ ອາເມລິກາລົ້ມຈົມແລ້ວ ເງິນໂດລາລົບແລ້ວ ນ້ຳມັນແພງແລ້ວ ໂດນັລ ທຣຳໄປແລ້ວວ່າຊັ້ນເດ້. ແຕ່ເພິ່ນເຫັນແລ້ວບໍ່ລະ? ໂດນັລ ທຣຳຊັດແລ້ວເດ້ບາດນີ້ນະ ເລີ່ມແລ້ວເດ້ພີ່ນ້ອງ. ເລີ່ມຫຍັງ? ສະບາຍດີດອດ. ເລີ່ມຫຍັງແຫຼະ? ໂດນັລ ທຣຳຈັດການຮອມຸສແລ້ວເດີພີ່ນ້ອງເອີຍ. ເອົາທະຫານບຽດເຂົ້າໄປແລ້ວ ຈັດການແລ້ວ. ຖິ້ມ B-52 ຖະຫຼົ່ມເບິດແລ້ວບາດນີ້. ແລ້ວພວກປະເທດອາຣັບທັງຫຼາຍ ນັບຕັ້ງແຕ່ຕຸກີ ຕຸລະກີ ຕຸລະກີ ຊີເຣຍ ຊາອຸດີອາຣາເບຍ ກາຕາ ບາເຣນ ຈໍແດນ ແມ່ນເບິດພີ່ນ້ອງແຖວນັ້ນນະ ລວມຕົວກັນຈັດການພີ່ນ້ອງ ກວາດລ້າງ. ກວາດລ້າງພີ່ນ້ອງ ຈັດການກວາດລ້າງ. ແລ້ວເປັນແນວໃດລະ? ເປັນແນວໃດ? ເພິ່ນຊິເຮັດເສິກກັບເຂົາ ເພິ່ນຊິທຳລາຍເຂົາ ເຂົາຟາດເພິ່ນກ່ອນ. ດຽວນີ້ເຂົາຖະຫຼົ່ມແລ້ວ ເຂົາຖະຫຼົ່ມລຽບຮ້ອຍໄປຫຼາຍຢ່າງແລ້ວ. ຊາອຸດີອາຣາເບຍ ຕຸລະກີກໍຮ່ວມມືເບິດ. ພວກຢູໂຣບທີ່ເຄີຍປະຕິເສດວ່າບໍ່ຮ່ວມມື ສຸດທ້າຍກໍບໍ່ມີທາງເລືອກ ກໍໄດ້ຮ່ວມຄືເກົ່າ. ເພາະວ່າອາເມລິກາບໍ່ໄດ້ເດືອດຮ້ອນປານໃດ ເຂົາມີນ້ຳມັນຢູ່. ການາດາເຂົາກໍມີນ້ຳມັນຢູ່ ແຕ່ແພງຂຶ້ນມາຊື່ໆ ແຕ່ເຂົາມີ ບໍ່ໄດ້ອຶດນ້ຳມັນຫັ້ນນະ. ທຸກປ້ຳມີເຕັມ ບໍ່ອຶດນ້ຳມັນ ເຂົາບໍ່ອຶດ ແຕ່ມັນແພງຂຶ້ນຊື່ໆ ລາຄາມັນຂຶ້ນ. ນີ້ ແລ້ວບາດນີ້ ພວກທີ່ເດືອດຮ້ອນແມ່ນໃຜ? ແມ່ນຢູໂຣບກັບຈີນ. ຖ້າອາເມລິກາເຜົານ້ຳມັນນັ້ນໃນເກາະກາງຖິ້ມຫັ້ນນະ ຈີນຕາຍເລີຍພີ່ນ້ອງ ຕາຍເລີຍ. ແຮງທຸກແຮງຍາກເຂົ້າໄປ ປະຊາຊົນຊິລຸກຮືຂຶ້ນແຫຼະ. ສະບາຍດີສຳລານ. ດັ່ງນັ້ນພີ່ນ້ອງ ເຫດການໃນອີຣານນັ້ນ ສອນໃຫ້ພວກມັນຮູ້ວ່າ ຄຳວ່າພະຍານາກກໍແມ່ນບຸນເດີ ແມ່ນບາບເດີພີ່ນ້ອງເດີ. ຕົວຈິງແລ້ວແມ່ນບຸນກັບບາບເດີ ມະນຸດເອີຍ ບຸນກັບບາບເດີ. ພະຍານາກແມ່ນບຸນເດ້ ແມ່ນສາສະໜາເດ້. ແມ່ນຖືສິນຖືທຳເດ້ ພະຍານາກຫັ້ນຕ້ອງເປັນຈັ່ງຊັ້ນເດ້. ໃຫ້ເຂົ້າໃຈຈັ່ງຊັ້ນ ບໍ່ແມ່ນພະຍານາກຕົວຈິງລອຍຂຶ້ນມາລວງໆ ບໍ່ໄດ້ແມ່ນໃດ. ແມ່ນບາບແມ່ນບຸນຄຸນໂທດເດີ ພວກເຈົ້ານະເຂົ້າໃຈໄວ້ເດີ. ອັນນີ້ເປັນພາສາທຳເດ້ ເປັນພາສາ